ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກໄປມອບໃຫ້ແກ່ຄອບຄົວຜູ້ທີ່ຖືກອັກຄີໄພໄຟໄໝ້ເຮືອນ. ໃນວັນທີ 2 ມິຖຸນາຜ່ານມາ, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຫ້ວຍຊາຍ ນຳໂດຍທ່ານ ຈອມແພງ ວິໄລສານ ເລຂາຄະນະບໍລິຫານງານພັກເມືອງ, ທ່ານ ສົມພິດ ຈັນທະວົງ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມດ້ວຍຄະນະ ໄດ້ລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນບ້ານມົກກະຈອກ ຈຳນວນໜຶ່ງຄົວເຮືອນ ທີ່ຖືກອັກຄີໄພໄຟໄໝ້ເຮືອນຢູ່ທີ່ບ້ານມົກກະຈອກ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ມີອົງການປົກຄອງບ້ານ, ພະນັກງານວິຊາການ ພ້ອມດ້ວຍຄອບຄົວຜູ້ທີ່ຖືກເຄາະຮ້າຍເຂົ້າຮ່ວມ. ຄະນະກຳມະການໄພພິບັດຂັ້ນເມືອງ ກໍຄືຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຈຶ່ງໄດ້ນຳເອົາເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນຄົວເຮືອນ, ອຸປະກອນສ້ອມແປງຈຳນວນໜຶ່ງ ລວມມູນຄ່າ 3,700,000 ກວ່າກີບ, ກ່າວມອບໂດຍທ່ານ ຈອມແພງ ວິໄລສານ, ຮັບໂດຍຄອບຄົວຜູ້ຖືກເຄາະຮ້າຍ. ຕໍ່ກັບເຫດການດັ່ງກ່າວ, ທ່ານຍັງໄດ້ຮຽກຮ້ອງມາຍັງຄອບຄົວຜູ້ທີ່ຖືກຜົນກະທົບອັກຄີໄພໃນຄັ້ງນີ້ ຈົ່ງພ້ອມກັນຍົກສູງສະຕິ ແລະ ມີຄວາມຮັບຜິດຊອບສູງຢ່າງຕັ້ງໜ້າ ໃນການຊົມໃຊ້ໄຟໃນຄົວເຮືອນ ຫຼື ເຄື່ອງໃຊ້ໄຟຟ້າຕ່າງໆ. ກ່ອນຈະອອກຈາກບ້ານຈາກເຮືອນ, ຕ້ອງກວດກາມອດໄຟທຸກຄັ້ງ ເພື່ອຄວາມປອດໄພຊີວິດ ແລະ ຊັບສິນຂອງທ່ານ ແລະ ການມອບເຄື່ອງໃນຄັ້ງນີ້ ເພື່ອເປັນການບັນເທົາທຸກໃນເບື້ອງຕົ້ນທີ່ຈຳເປັນ ເຂົ້າໃນການປຸກສ້າງເຮືອນໃໝ່ ໃຫ້ມີທີ່ຢູ່ອາໄສທີ່ປອດໄພ.